ເບັດ ໄປກັບຫຼານສາວສະໜຸກມື້ນີ້ ປ້າ ມ່ວນຫຼາຍພີ່ນ້ອງ. ຄ່ອຍໆ. ກາບສະບາຍດີພີ່ນ້ອງໝົດສຸຜູ້ສຸຄົນນະ ມື້ນີ້ກໍມາພົບກັບອາຕຽນໄລຟ໌ສະໄຕອີກຄືເກົ່າເດີພີ່ນ້ອງເດີ. ມື້ນີ້ກໍຊິພາພີ່ນ້ອງໄປຂຸດມັນແຊງນັ້ນເອງພີ່ນ້ອງ ຫາມັນແຊງຢູ່ໃນປ່າພີ່ນ້ອງ. ອັນນີ້ເປັນຢູ່ຫ້ວຍບ້ານອາຕຽນນະ ມັນແຊງນະມັນຊິຢູ່ຕາມດິນໜຽວພີ່ນ້ອງ ດິນດາກແບບດຳໆຫັ້ນນະ ສ່ວນຫຼາຍມັນຊິຢູ່ຕາມຕຸ່ງພີ່ນ້ອງ ບ່ອນໃດທີ່ນ້ຳມັນເຄີຍຖ້ວມເນາະ ມັນກໍຈະມີພີ່ນ້ອງ. ສ່ວນຫຼາຍກໍຕາມຫ້ວຍຫັ້ນແຫຼະ ຢູ່ບ້ານອາຕຽນມັນກໍຊິມີແຖວບຸງແຖວຕຸ່ງເນາະ ປະມານນີ້. ມື້ນີ້ກໍໄປກັບຫຼານສາວພີ່ນ້ອງ ສີ່ຫ້າຄົນເນາະ ຫຼານຊາຍຜູ້ໜຶ່ງພີ່ນ້ອງ ກໍໄປນຳເຂົາເຈົ້າ ເຂົາເຈົ້າພາໄປພີ່ນ້ອງ. ອາຕຽນກໍບໍ່ໄດ້ມາຂຸດດົນແລ້ວພີ່ນ້ອງເອີຍ ຫຼັງຈາກທີ່ຈາກບ້ານໄປປະມານເກືອບ 10-20 ປີເນາະ ຫາກໍຊິມາຂຸດນີ້ ແຕ່ວ່າມາຢູ່ບ້ານນີ້ກໍໄດ້ 4-5 ປີນີ້ພີ່ນ້ອງ ກັບມາຢູ່ບ້ານເກີດເມືອງນອນເນາະ. ກໍເລີຍວ່າມື້ນີ້ກໍມີໂອກາດ ເຂົາເຈົ້າພາໄປຂຸດ ເຂົາວ່າ ນ້າບ່າວວ່າໄປຂຸດມັນມື້ນີ້ວ່າ ໄປກໍໄປວ່າ ວ່າແລ້ວກໍມາເຈີອຸປະສັກພີ່ນ້ອງ ຈັກຫຼານສາວເຂົາພາໄປຈັ່ງໃດເຮົາກໍບໍ່ຮູ້ພີ່ນ້ອງ. ພາກັນມາດຶງໄມ້ນີ້ພີ່ນ້ອງ ເມື່ອກີ້ນີ້ຂ້າມມາແລ້ວ ຂົວຢູ່ຫັ້ນ ອັນນີ້ກໍມາດຶງໄມ້ຢູ່ນີ້ ກໍໃຫ້ເຂົາເຈົ້າຫັ້ນແຫຼະດຶງເນາະ ສ່ວນຊິຂ້າມນ້ຳມັນເລິກເດ້ພີ່ນ້ອງ ນ້ຳນີ້ກໍດີ ປະມານ ໂອ້ຍ ເກືອບຊິຖ້ວມຫົວພຸ້ນແຫຼະພີ່ນ້ອງ ນ້ຳຢູ່ນີ້ກໍດີ ປາດໂທ້ ນີ້ພາກັນດຶງເນາະ ຫຼານສາວເນາະ ຫຼານຊາຍ ຫຼານຊາຍມັນປຽກແລ້ວໝໍນີ້ ມັນປຽກແລ້ວ ມັນກໍເສຍສະຫຼະແລ້ວ ໄປນຳກັນເນາະ ສາມສີ່ຄົນນີ້ ຫຼານສາວນີ້ຂຸດຢູ່ ຂຸດໃສ່ນຳກັນ ແຕ່ຫຼານຊາຍໃຫ້ມັນຂຸດເອົາຜູ້ດຽວມັນເນາະ ຂຸດມັນຫັ້ນນະ. ປົກກະຕິໜ້າຈະເຮັດ ພາກັນແປງຄົວບາດນີ້ ປາດໂທ້ພີ່ນ້ອງ ພຸ້ນ ນາງແພັດເພິ່ນເຮັດຄັກເລີຍ ນາງຫຼີ ນາງຕາຍ ນາງໃບເນາະ. ຫຼານສາວຂ້ອຍໃຫຍ່ມາແລ້ວເດ້ບາດນີ້ນະ ເພິ່ນແຊະ ເພິ່ນແຊະ ແຊະ ມັນລົ້ມຕູມບໍ່ນະ ໃຫ້ມັນປຽກແລ້ວບາດນີ້ ຈັດການແລ້ວບາດນີ້ ປາດໂທ້ພີ່ນ້ອງ. ເອົາ ບາດນີ້ກໍຊິແປງຄົວແລ້ວບາດນີ້ ດຶງໄປດຶງມາ ປາດ ໃຊ້ເວລາຢູ່ນີ້ເກືອບເປັນ ເສຍເວລາເກືອບເຄິ່ງຊົ່ວໂມງພຸ້ນນະພີ່ນ້ອງ ເພື່ອຊິດຶງໄມ້ນີ້ນຳມາໄດ້ ເດັກນ້ອຍເນາະ ປົກກະຕິເຂົາແຫຼະ ເພື່ອເຂົາຊິເຮັດໄດ້ສ່ຳນີ້ ແຕ່ຂ້ອຍກໍປະໃຫ້ເຂົາເຮັດ ໃຫ້ເຂົາຄິດຊະກ່ອນວ່າເຂົາຊິເຮັດໄດ້ບໍ່. ອັນນີ້ກໍເອີ້ນວ່າທົດສອບແນວຄິດຂອງເດັກນ້ອຍເນາະ ວ່າເຂົາຊິຄິດໄດ້ສ່ຳໃດ ເພື່ອອະນາຄົດຜູ້ໃຫຍ່ໃນຂ້າງໜ້າເຂົາຊິມີແນວຄິດຂອງເຂົາເອງເນາະ. ແຕ່ເຂົາກໍເຮັດໄດ້ເດ້ພີ່ນ້ອງ ກໍເຮັດໄດ້ສຳເລັດ ກໍຄືສຸດທ້າຍກໍແນະນຳເຂົານັ້ນແຫຼະວ່າເຮັດແບບນີ້ແບບນີ້ເດີ. ອັນນີ້ຄືເຮົາສອນເຂົາເຈົ້າໄປໃນໂຕເນາະພີ່ນ້ອງ ສອນລູກສອນຫຼານແບບອັດຕະໂນມັດ ເພື່ອໃຫ້ເຂົາເອົາຕົວລອດເວລາເຂົາເຈີບັນຫາໃຫຍ່ເນາະ. ອັນນີ້ກໍເປັນບົດຮຽນອັນໜຶ່ງເດີພີ່ນ້ອງເດີ. ສ່ວນຊິໄດ້ມັນມາກໍ ໂອ້ ກໍໄປຕັ້ງແຕ່ 12 ໂມງພີ່ນ້ອງ ຈົນ 2 ໂມງຈະໄດ້ກັບ ປະມານນີ້. ປາດໂທ້ພີ່ນ້ອງ ພາກັນເຮັດຄົວບາດນີ້ ວົນໄປວົນມາຢູ່ນີ້ແຫຼະ. ເອົາ ຈະໄດ້ກະໄປຟັງສຽງສົດກັນພີ່ນ້ອງ. ມັນຂາຍນີ້ບໍ່? ບໍ່ ຂ້າໄມ້ນະ ດຶງອອກເລີຍດູໄມ້ນະຮະ. ລະວັງເດ້ ໄມ້ສຽບນະ ກູ ໃຈເຢັນໆ ແມ. ບໍ່ຕ້ອງຫຍັບເລີຍ ເອົາໄມ້ນີ້ຂ້າມໄປເລີຍ. ຖ້າຕ້ອງຍົກສຸກເປັນຄົນ ຖ້າສຸກເປັນຄົນ ເອົາຫົວມັນຊິ ໂຍມາ ໂຍມາ ຂ້າມເລີຍ ໂຍ ໂຍ ມາແທະ ຖ້າມາແທະນີ້ຕໍ່ ແທະຄົວ ໂຍ ໂຍໄປ ໂຍ ໂຍໄປ ຄ່ອຍໆ ຢ່າເຮັດແຮງ ໄປຕໍ່ ດຽວໂຍໄປມັນ ໄປນຳໄມ້ ນີ້ ເອົາໄປອີກ ປາຍຫັ້ນ ເອົາໄປພຸ້ນ ໂຍໄປພຸ້ນ ໂຍໄປ ໂຍໄປພຸ້ນ. ແຕ່ວ່າບັນຫາວ່າມັນຊິ ຂ້າງເລີຍ ວິດເລີຍ ປີ້ງຫັ້ນມັນມີຢູ່ແລ້ວ. ນີ້ວິດແລ້ວ ທີ່ເຮົາເຮັດຄົວແລ້ວ ເຮົາກັບມານີ້ພີ່ນ້ອງ ເຮົາກໍໄດ້ຂຶ້ນມາຮອດນີ້ແລ້ວ ໃຊ້ເວລາເກືອບຊົ່ວໂມງພີ່ນ້ອງ. ປ້າ ຊົ່ວຊິໄດ້ນະ ຄິດໄດ້ນະ ພໍແຮງ. ເອົາ ຈະໄດ້ກະຂອບໃຈລູກຫຼານ. ໄປ ໄປພີ້ໄປ ມັນເປັນຫຍັງນະ? ຊົ່ວຊິໄດ້ມັນແຊງມາຫົວໜຶ່ງນີ້ ທຳມະດາພີ່ນ້ອງເອີຍ ສຸດຍອດແລ້ວນະ. ເຂົາວ່າມັນແຊງຫຼາຍແລ້ວນີ້ ເລາະປ່າເລາະດົງພີ່ນ້ອງ ນີ້ ນີ້ບ່ອນຂຸດ ມັນກໍບໍ່ໄດ້ ເກືອບເນາະ. ອໍ ເກືອບບໍ່ຕ້ອງ ບໍ່ຕ້ອງນ້ຳ ຄົງຕົກນ້ຳພໍແທ້ ໄດ້ບໍ່ເຫັນ ໄປຊິເຫັນ ຍາແມ່ ຍາແມ່ ນະ. ອັນນີ້ຄືຈຸດທີ່ເຮົາຂຸດມັນພີ່ນ້ອງ ຢ່າແຕ່ເຮົາຜ່ານຄົວມາແລ້ວບໍ່. ອັນນີ້ມັນເປັນສວນບໍ່? ຄືວ່າມີກົກງິ້ວບໍ່? ກົກງິ້ວປາບໍ່? ເອີ. ແຕ່ກີ້ສວນໃຜຢູ່ນີ້? ບໍ່ມີ. ຄືວ່າບຸ້ງແມ່ອາເລີດ? ບໍ່ແມ່ນ ລະວັງເລີຍ ບຸ້ງແມ່ອາເລີດ ກາຍແລ້ວ ກາຍແລ້ວ. ຍັງ ໂອ້ຍ ຫ່າ ມຶງຍັງຊິໄປຮອດຊ້ຳ. ມັນລອນເລີຍ ອີ່ຜູ້ຫຼີນີ້ ມັນລອນຍາມໜາແລ້ວ. ເຫັນບໍ່ນີ້? ມັນນີ້ ຂຸດ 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 ເໝິດແລ້ວນ້ຳນີ້. ຂຸດ ພີ່ນ້ອງເອີຍ.